ບົດເພງລຸ່ມນີ້ເອີ້ນວ່າກອນປະເພດໃດ? ມີການສຳຜັດແບບໃດແດ່? ໃຫ້ຂຽນການສຳຜັດອອກມາພ້ອມ. ໂອ້ ວຽງຈັນຂວັນໃຈລາວເອີຍ, ແຕ່ກ່ອນເຄີຍໄດ້ຖືກຈາກລາ, ຫຼາຍປີຜ່ານໄປເພື່ອສຶກສາ, ຈົບແລ້ວຕ່າວມາຄືນຫາວຽງຈັນໃໝ່. ເຮົາຊິຮູ້ໄດ້ແນວໃດນັ້ນ ຕ້ອງຟັງຄລິບນີ້ໃຫ້ຈົບ. ສະບາຍດີນ້ອງໆນັກຮຽນໝົດທຸກຄົນ. ມື້ນີ້ມາພົບກັບອາຈານດວງມາລາຄືເກົ່າ. ມື້ນີ້ອາຈານຈະພາພວກນ້ອງໄປແກ້ຫົວບົດສອບເສັງນັກຮຽນເກັ່ງ ຊັ້ນ ມ.4 ໃນ EP ທີ 23 ແລ້ວ. ສຳລັບຜູ້ໃດທີ່ເຂົ້າມາຊົມ, ເຂົ້າມາຟັງ, ເຂົ້າມາເບິ່ງຄລິບນີ້ ກໍຢ່າລືມກົດໄລກົດແຊຄລິບນີ້ໃຫ້ອາຈານແດ່. ແລ້ວສຳລັບຜູ້ໃດທີ່ເຂົ້າມາໃໝ່ ກໍຢ່າລືມກົດຕິດຕາມຊ່ອງຂອງອາຈານແດ່ເດີ. ແລະ ສຳລັບຜູ້ໃດທີ່ສົນໃຈບົດຮຽນກ່ຽວກັບວິຊາພາສາລາວວັນນະຄະດີ ແມ່ນໃຫ້ທັກມາໄດ້ທີ່ເບີ 02078716175. ບາດນີ້ເຮົາມາເຂົ້າສູ່ໃນການແກ້ບົດຝຶກຫັດຂອງເຮົາເນາະ. ໂຕນີ້ຈະເປັນບົດເພງເນາະ, ເຊິ່ງວ່າບົດເພງແມ່ນຈັດຢູ່ໃນປະເພດຄຳຮ້ອຍກອງເຊັ່ນດຽວກັນຄືກັບບົດກາບກອນຕ່າງໆເນາະ. ເຊິ່ງໃນນີ້ເພິ່ນຖາມວ່າບົດເພງລຸ່ມນີ້ຫັ້ນນະ ແມ່ນກອນປະເພດໃດ? ມີການສຳຜັດແບບໃດແດ່? ໃຫ້ຂຽນການສຳຜັດອອກມາ. ເຮົາມາເບິ່ງຕັ້ງແຕ່ກອນກ່ອນເນາະ. ສຳລັບບົດເພງໂຕນີ້ເນາະ ແມ່ນເພິ່ນໄດ້ເອົາວິທີການແຕ່ງກອນແປດເນາະ, ເຊິ່ງວ່າກະຄືໜ້າສີ ຫຼັງສີເນາະ. ເຊິ່ງວ່າຄືກອນເຈັດກອນແປດເນາະ ມັນບໍ່ຈຳເປັນຈະຕ້ອງວ່າແບບແຕ່ລະໂຕຫັ້ນນະ ແຕ່ລະຄຳຫັ້ນນະ ຕ້ອງມີສີ່ຄຳ ຫຼືວ່າສາມຄຳເນາະ. ເພາະວ່າບາງວັກ ຫຼືວ່າບາງແຖວຫັ້ນ ທາງໜ້າອາດຈະສ້າງສາມຄຳ ທາງຫຼັງສີ່ຄຳ, ແຕ່ວ່າບາງແຖວໃນບົດກອນໜຶ່ງຫັ້ນນະ ທາງໜ້າສີ່ ທາງຫຼັງກະສີ່. ແລ້ວມັນກະມີອີກແບບໜຶ່ງກະຄືທາງໜ້າສີ່ ທາງຫຼັງສາມຄືກັນເນາະ, ແຕ່ວ່າເບິ່ງລວມໆແລ້ວຢູ່ໃນບົດເພງໂຕນີ້ຫັ້ນນະ ແມ່ນກະຄືເປັນກອນແປດເນາະ ໜ້າສີ່ ຫຼັງສີ່. ແລ້ວເພິ່ນຍັງຖາມອີກວ່າ ມັນແມ່ນການສຳຜັດແບບໃດແດ່ເນາະ? ສຳລັບການສຳຜັດແມ່ນການເກາະກາຍກັນທາງດ້ານເນື້ອສຽງ ບໍ່ວ່າຈະເປັນສຳຜັດສະຫຼະ ຫຼືວ່າສຳຜັດພະຍັນຊະນະເນາະ. ເຊິ່ງວ່າບົດກອນໂຕນັ້ນຈະມີການສຳຜັດກັນກະຄືການສຳຜັດນອກເນາະ. ເຊິ່ງໃນບົດການສຳຜັດໂຕນັ້ນແມ່ນກະຄືສຳຜັດນອກ ໝາຍຄວາມວ່າມັນສຳຜັດລະຫວ່າງແຖວໜຶ່ງໄປຫາອີກແຖວໜຶ່ງເນາະ. ຖ້າວ່າສຳຜັດພາຍໃນແຖວດຽວກັນ ເອີ້ນວ່າເປັນສຳຜັດໃນ. ບາດນີ້ເຮົາມາເບິ່ງການສຳຜັດນອກໃນບົດກອນໂຕນີ້ເນາະ ກະຄືເນາະ ຄຳວ່າເອີຍ ສຳຜັດກັບຄຳວ່າເຄີຍ ເຫັນບໍ່? ເອີຍຢູ່ວັກໜຶ່ງຕ່າງຫາກ ວັກກະຄືແຖວເນາະ, ເຄີຍຢູ່ແຖວໜຶ່ງຕ່າງຫາກ. ຕໍ່ໄປແມ່ນຄຳວ່າລາ ສຳຜັດກັບສາເນາະ, ແຖວທີສາມສຳຜັດກັບແຖວທີສີ່ ກະຄືໄດ້ຖືກຈາກລາ ແລ້ວກະເພື່ອສຶກສາ. ຕໍ່ໄປກະຄືມີຄຳສຳຜັດຄຳວ່າຊາ ແລະ ຄຳວ່າມາ. ໂຕນີ້ກະເປັນການສຳຜັດນອກຄືກັນເນາະ ຄືສຳຜັດຄົນລະແຖວ. ເຊິ່ງວ່າເຮົາຈະສັງເກດເຫັນບາງທີເນາະ ແຖວທີສອງຫັ້ນນະ ຈະສຳຜັດກັບທ້າຍຄຳຂອງແຖວທີໜຶ່ງເນາະ ຄືຄຳວ່າເຄີຍກັບຄຳວ່າເອີຍ ເຫັນບໍ່? ເອີຍເປັນແຖວທີໜຶ່ງ ແລ້ວແຖວທີສອງຕອນໜ້າຫັ້ນນະ ສຳຜັດກັບແຖວທີໜຶ່ງຕອນຫຼັງ. ແລ້ວມັນກະມີບາງວັກ ໂດຍສະເພາະກະຄືວັກທີສາມ ວັກເຄິ່ງກາງເນາະ ກະຄືຄຳວ່າລາ ຄຳວ່າຊາ ອັນສຳຜັດຈາກຕອນໜ້າເນາະ ສຳຜັດກັບຕອນໜ້າ ວັກທີໜຶ່ງຕອນໜ້າ ສຳຜັດກັບວັກທີສອງຕອນຫຼັງເນາະ ວັກທີໜຶ່ງສຳຜັດກັບຕອນຫຼັງ ແລ້ວກະວັກທີສອງມາສຳຜັດກັບຕອນຫຼັງຄືກັນ. ນັ້ນກະເປັນການແກ້ຂອງບົດສອບເສັງນັກຮຽນເກັ່ງໃນ EP ນີ້ເນາະ. ສຳລັບຜູ້ໃດທີ່ວ່າມີອັນໃດຢາກຈະແລກປ່ຽນ ແມ່ນສາມາດຄອມເມັນໄດ້ທີ່ໃຕ້ຄລິບ. ແລ້ວພົບກັນໃໝ່ໃນຄລິບຕໍ່ໄປ.